ໃນລະຫວ່າງວັນທີ 13 ຫາ 16 ຕຸລາ 2025 ນີ້, ທ່ານພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມມິດຕະພາບ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງພິທີຕ້ອນຮັບຢ່າງເປັນທາງການ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ຕຸລາ 2025 ຢູ່ທີ່ກະຊວງປ້ອງກັນປະເທດ, ໂດຍການຕ້ອນຮັບຂອງທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ.ພາຍຫຼັງສຳເລັດພິທີຕ້ອນຮັບຢ່າງເປັນທາງການ, ສອງຝ່າຍໄດ້ພົບປະແລກປ່ຽນຕີລາຄາຄືນວຽກງານຮ່ວມມືທີ່ໄດ້ຈັດຕັ້ງປະຕິບັດໄລຍະທີ່ຜ່ານມາ. ສອງກອງທັບລາວ-ກຳປູເຈຍ ຍາມໃດກໍມີການເພີ່ມທະວີການຮ່ວມມືເຊິ່ງກັນແລະກັນຢ່າງແໜ້ນແຟ້ນ. ນອກນັ້ນ, ສອງຝ່າຍຍັງຮ່ວມກັນປຶກສາຫາລື ພ້ອມທັງແລກປ່ຽນບົດຮຽນ, ແລກປ່ຽນຄະນະຜູ້ແທນ, ເພີ່ມທະວີການພົວພັນຮ່ວມມືທາງດ້ານການພັດທະນາເສດຖະກິດລະຫວ່າງສອງປະເທດ, ກໍຄືສອງກອງທັບລາວ-ກຳປູເຈຍ, ໂດຍສະເພາະການຮ່ວມມືທາງດ້ານການຮັກສາຄວາມສະຫງົບຕາມຊາຍແດນ, ເຮັດໃຫ້ສະພາບໃນຂອບເຂດເສັ້ນຊາຍແດນມີຄວາມສະຫງົບ, ສືບຕໍ່ແລກປ່ຽນຢ້ຽມຢາມສິລະປະວັດທະນະທຳ ແລະ ກິລາ, ສົມທົບແລກປ່ຽນຂໍ້ມູນຂ່າວສານ, ສະກັດກັ້ນກຸ່ມຄົນບໍ່ຫວັງດີ ທີ່ມ້າງເພທຳລາຍສາຍພົວພັນອັນດີງາມລະຫວ່າງສອງຊາດລາວ-ກຳປູເຈຍ, ຮ່ວມກັນແກ້ໄຂບັນຫາການລັກລອບເຂົ້າເມືອງຜິດກົດໝາຍ, ອາຊະຍາກຳຂ້າມຊາດ, ການຄ້າມະນຸດ, ການຄ້າຂາຍເຖື່ອນ ແລະ ການກໍ່ອາຊະຍາກຳຕ່າງໆທີ່ຜິດກົດໝາຍ. ນອກຈາກນັ້ນ, ສອງຝ່າຍເຫັນດີສືບຕໍ່ຮ່ວມມືເປັນຕົ້ນ ໃນວຽກງານດ້ານການຊ່ວຍເຫຼືອມະນຸດສະທຳ, ການຕ້ານໄພພິບັດທາງທຳມະຊາດ, ແລກປ່ຽນຝຶກຊ້ອມໄພພິບັດສາມກອງທັບລາວ-ກຳປູເຈຍ-ຫວຽດນາມ, ລວມທັງບັນຫາອື່ນໆທີ່ສອງຝ່າຍໄດ້ສ້າງກົນໄກຮ່ວມກັນ. ໃນໂອກາດຢ້ຽມຢາມຄັ້ງນີ້, ທ່ານພົນເອກ ເຕຍ ໄຊຫາ ພ້ອມດ້ວຍຄະນະ ຍັງຈະໄດ້ເຂົ້າຮ່ວມຮັບຊົມການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ທີ່ວິທະຍາຄານພະລາທິການ, ເຂົ້າຮ່ວມພົບປະລະຫວ່າງສາມລັດຖະມົນຕີກະຊວງປ້ອງກັນປະເທດ ລາວ, ກຳປູເຈຍ, ຫວຽດນາມ, ເດີນທາງໄປຢ້ຽມຢາມວິທະຍາຄານໄກສອນພົມວິຫານ ແລະ ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມດາວແດງ. ການຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນຂັ້ນສູງກະຊວງປ້ອງກັນປະເທດກຳປູເຈຍໃນຄັ້ງນີ້, ເຊິ່ງໄດ້ປະກອບສ່ວນເຂົ້າໃນການເສີມສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືທີ່ເປັນມູນເຊື້ອ ລະຫວ່າງສອງກອງທັບ ແລະ ປະຊາຊົນສອງຊາດລາວ-ກຳປູເຈຍໃຫ້ໝັ້ນຄົງຍາວນານ.